ການແຂ່ງຂັນກິລາໝາກເສິກແບບເປີດກວ້າງ ເພື່ອຄັດເລືອກເອົານັກກິລາດີເດັ່ນເປັນຕົວແທນຂອງແຂວງບໍລິຄຳໄຊ ເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 13 ຕຸລາ 2025 ຢູ່ທີ່ຂະແໜງກິລາກາຍະກຳຂອງແຂວງ ໂດຍການເປັນປະທານຂອງທ່ານນາງ ນຸດ ຄຸນພະໄຊ ປະທານສະຫະພັນກິລາໝາກເສິກແຂວງບໍລິຄຳໄຊ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຊີ້ນຳວຽກງານກິລາກາຍະກຳ, ມີຄະນະປະທານສະຫະພັນກິລາໝາກເສິກແຂວງ, ຄູຝຶກ ແລະ ນັກກິລາເຂົ້າຮ່ວມແຂ່ງຂັນຈາກນະຄອນຫຼວງສະຫວັນນະເຂດ, ຄຳມ່ວນ ແລະ ແຂວງບໍລິຄຳໄຊເຈົ້າພາບ. ການແຂ່ງຂັນກິລາໝາກເສິກໃນຄັ້ງນີ້ ແມ່ນການແຂ່ງຂັນກິລາກະຕິກາໝາກເສິກສາກົນ ປະກອບມີສອງລາຍການ, ດ່ຽວ 10 ນາທີຊາຍຍິງທົ່ວໄປ ແລະ ລາຍການ 5 ນາທີຊາຍຍິງທົ່ວໄປ. ມີນັກກິລາເຂົ້າຮ່ວມທັງໝົດ 23 ຄົນ, ຍິງຫ້າຄົນ. ຈັດການແຂ່ງຂັນລາຍການເຈັດຮອບ. ນັກກິລາທຸກຄົນແມ່ນໄດ້ສຸມສະຕິປັນຍາຂອງຕົນສຸດຄວາມສາມາດເຂົ້າໃນການແຂ່ງຂັນ ບົນຫຼັກການກະຕິກາທີ່ກຳນົດໄວ້. ຜົນການແຂ່ງຂັນຈົບລົງລາຍການ 10 ນາທີ ຊະນະເລີດ ທ້າວ ວິລະກອນ ຊ ໄຊຍະວົງ, ອັນດັບທີສອງ ທ້າວ ຄອນສະຫວັນ ແສງເລກ ແລະ ອັນດັບທີສາມ ທ້າວ ສົມມິດ ພົງພະຈິດ. ສຳລັບການແຂ່ງຂັນລາຍການ 5 ນາທີ ອັນດັບທີໜຶ່ງ ທ້າວ ຄອນສະຫວັນ ແສງເລກ, ອັນດັບທີສອງ ທ້າວ ວິລະກອນ ຊ ໄຊຍະວົງ ແລະ ອັນດັບທີສາມ ທ້າວ ຈັນທະໄລ ເຮບັງຫຽງ. ເພື່ອຢັ້ງຢືນເຖິງຄວາມສາມາດ ແລະ ການສະແດງຄວາມຍິນດີຊົມເຊີຍນັກກິລາດີເດັ່ນ ທີ່ຈະເປັນຕົວແທນແຂວງບໍລິຄຳໄຊ ກໍຄືນັກກິລາໝາກເສິກ ເພື່ອເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບ, ເຊິ່ງຈະໄດ້ຈັດຂຶ້ນໃນກາງເດືອນໜ້ານີ້. ທ່ານນາງ ວຽງນະສອນ ອຸນາລົມ ຮອງປະທານສະຫະພັນກິລາໝາກເສິກແຂວງບໍລິຄຳໄຊ ແລະ ທ່ານນາງ ວິໄລວັນ ພູນສະລິດ ຄະນະປະທານ ໄດ້ຂຶ້ນມອບລາງວັນຈຳນວນສາມປະເພດ ສອງລາຍການຢ່າງສົມກຽດ.